ຈົ້າ ມື້ນີ້ເຮົາຈະນຳສະເໜີວິທີແກ້ໄຂບັນຫາເລື່ອງຄອມພິວເຕີ ບັນຫາພື້ນຖານທີ່ວ່າບັນດາທ່ານເຄີຍພົບພໍ້ເນາະ ເຊັ່ນວ່າການເປີດໄຟລ໌ແລ້ວມັນບໍ່ເຫັນ ມັນເປັນຊັອດຄັດຕ່າງໆ. ວິທີແກ້ຂອງມັນ ໜຶ່ງ ເຮົາໃຫ້ຄລິກທີ່ My Computer ຫຼັງຈາກນັ້ນມັນຈະມີຄຳວ່າ ອັນນີ້ສຳລັບແມ່ນ Windows 2007 Windows 7 ເນາະ Windows 7 ນີ້ກໍຄືມັນຈະມີຄຳວ່າ Organize Organize ແລ້ວຄລິກທີ່ Folder Option ຫຼັງຈາກນັ້ນໃຫ້ຄລິກທີ່ View ແລ້ວມາເລືອກຄຳວ່າ Show ເນາະ Show Hidden File ຢູ່ໃນນີ້ກໍຄືວ່າທຸກຢ່າງໃຫ້ໂຊໝົດ ແຕ່ວ່າຢູ່ໃນນີ້ມັນກໍບໍ່ສາມາດແກ້ໄຂໄດ້ໝົດ. ຖ້າເຮົາໂຊນີ້ ເຮົາຈະຕ້ອງມາປິດ ເຂົາເອີ້ນວ່າຄລິກໝາຍຖືກນີ້ອອກເນາະ. ຢູ່ໃນ Hidden ນີ້ຈະເລືອກຢູ່ສີ່ຢ່າງນີ້. ເວລາເຮົາປິດຕົວນີ້ອອກປຶບ ແລ້ວຫຼັງຈາກນັ້ນໃຫ້ບັນດາທ່ານຄລິກທີ່ Apply. ເວລານີ້ທຸກໄຟລ໌ທີ່ວ່າເຮົາເປີດຢູ່ໃນ Windows ຂອງເຮົາ ບັນດາຊ່ອງ C ຊ່ອງ D ເນາະ ໄຟລ໌ທີ່ວ່າ hide ໄວ້ ມັນຈະໂຊໝົດ ສະແດງໃຫ້ເຮົາເຫັນໝົດ. ອັນນີ້ແມ່ນການແກ້ໄຂບັນຫາພື້ນຖານໃນກໍລະນີທີ່ວ່າມີໄວຣັສທີ່ວ່າເປີດໄຟລ໌ບໍ່ໄດ້ເນາະ. ຢ່າລືມວ່າ ຖ້າວ່າກໍລະນີທີ່ວ່າບັນດາທ່ານເປີດໄດ້ແລ້ວເນາະ ເຮົາຈະຕ້ອງກັບຄືນໄປໃນກໍລະນີທີ່ເປີດໄດ້ແລ້ວ ເພາະໄຟລ໌ບາງໄຟລ໌ຢູ່ໃນ Windows ບໍ່ສາມາດຈະໃຫ້ເຮົາຫັ້ນສະແດງ ເຮົາຕ້ອງມາເລືອກຄຳວ່າ Don't Show ແລ້ວເລືອກປິດຕາສາມໂຕນີ້ໄວ້ຄືເກົ່າ. ຫຼັງຈາກທີ່ເຮົາເປີດໄຟລ໌ໄດ້ແລ້ວ Apply ພຽງເທົ່ານີ້ບັນດາທ່ານກໍສາມາດແກ້ໄຂບັນຫາເລື່ອງຄອມພິວເຕີທີ່ວ່າເປັນພື້ນຖານໄດ້ແລ້ວ. ຢ່າລືມກົດໄລກົດແຊເດີ ມີບັນຫາ ຖ້າວ່າສົນໃຈເນາະ ເຮົາຈະມີຄລິບດີໆແບບນີ້ມານຳສະເໜີທ່ານໃນຕໍ່ໄປ. ຂໍຂອບໃຈ.